ຍດີພີ່ນ້ອງ ພວກເຈົ້າເບິ່ງແດ່ ໝາກມ່ວງຂ້ອຍຊື້ມາແຕ່ຊິກາໂກເນາະ ລູກຂ້ອຍກໍອ່ານຢູ່ ອ່ານວ່າສະວີດ ສະວີດນັ້ນນະ ໝາກມ່ວງນີ້ ສະວີດແມງໂກ້ຫັ້ນນະ. ຂ້ອຍກໍຍັງບໍ່ເຊື່ອ ເພາະວ່າຂ້ອຍເຫັນໜ່ວຍມັນຂຽວ ຂ້ອຍລະວ່າຊິຊື້ມາກິນສົ້ມ. ບັດນີ້ຂ້ອຍມາປາດ ປຶດ ໂຕໂຄດວ່າຫວານ ຂຽວກໍຫວານບາດນີ້ ເຫຼືອງກໍແຮງຫວານ ມຶງຊິກິນໃຫ້ເບິ່ງ. ໂຕນີ້ກໍກອບ ກອບທີ່ສົ້ມໆ ຫວານໆ ໂຕນີ້ຕັ້ງຕົວຫວານ. ຂ້ອຍຊິໄປເຂົ້າຕູ້ເຢັນໄວ້ ໃຫ້ເພິ່ນເຢັນ ຢາກຊິເອົາມາກິນ. ຂ້ອຍວ່າຊິເຮັດແຈ່ວ ເຮີ້ຍ ກະຊິເອີຍ ມ່ວງຫວານ ຊື້ເອົາມາສາມໜ່ວຍເນາະ. ໂຕນີ້ມັນກອບດີນີ້ ພອຍນະ ພາສາລາວວ່າພອຍ. ແລ້ວນີ້ຈະເຂົ້າຕູ້ເຢັນໄວ້ ວ່າຊິກິນສົ້ມ ພໍໄດ້ປ່ຽນ ບາດນີ້ພີ່ນ້ອງກໍປ່ຽນ ປ່ຽນ ກິນບໍ່ໄດ້ ມັນບໍ່ສົ້ມ. ໂອ້ຍ ສາດເນາະ ນຶກວ່າຊິເຮັດແຈ່ວຄັກເຮັດແຈ່ວແນ່. ເຮີ ຢາກຫົວເດ້ເນາະເຈົ້າ. ກິນກ່ອນແທ້ກໍເຊີງ ປ້າເອີຍ ຫວານໜູນາເອີຍ ຫວານ. ບາຍບາຍພີ່ນ້ອງ ກໍບໍ່ຂອບໃຈທີ່ມາເບິ່ງ ວ່າຊິກິນສົ້ມໃຫ້ເບິ່ງ ມັນເປັນໝາກມ່ວງຫວານ. ເຂົາຂຽນໜັງສືແທ້ໆ ກໍຍັງບໍ່ເຊື່ອ ຍັງໄປຖຽງໜັງສືເຂົາ ຜູ້ເຂົາມາຂາຍ. ເຮີ້ຍ ວ່າຂ້ອຍນີ້ແຫຼະເປັນຜູ້ເວົ້າ ລູກກໍວ່າ ແມ່ ສະວີດໄດ໋ນີ້ ສະວີດແມງໂກ້ ວ່າ ໂອ້ຍ ມັນຊິສະວີດສະວາດ ເຂົາຂຽນຜິດ ເຂົາໃສ່ປ້າຍຜິດໄດ໋ນີ້ວ່າ ເພາະວ່າມັນຊິເອົາໄປກິນສົ້ມອັນນີ້. ຫວານຫຼືສົ້ມກໍເອົາໂລດລູກວ່າ ເອົາມາມື້ນີ້ກິນ. ເອົາ ໂອເຄ ຢູ່ດີມີແຮງທຸກຜູ້ທຸກຄົນເດີພີ່ນ້ອງເດີ. ໝາກມ່ວງຫວານ ສະວີດແມງໂກ້ ບາຍບາຍ.